ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຜູ້ຢູ່ໄກຢູ່ໃກ້ ຜູ້ຮັກແລະຜູ້ຊັງ. ພໍ່ບ້ານກໍຊິມາເວົ້າເລື່ອງ ມີຄລິບໜຶ່ງເນາະ ທີ່ບ່າວສຳພັນເພິ່ນອອກຂ່າວອອກຄລິບ ຫຼາຍຄົນກະມີ ຫຼາຍຄົນກະອອກຄລິບກັນເນາະ ເພິ່ນວ່າ ເວົ້າເລື່ອງຄົນທີ່ບໍ່ດີ ຄົນທີ່ໂກງເນາະ ຂີ້ໂກງ ແມ່ຄ້າຊາວຂາຍ ແມ່ນຫຍັງຕ່າງໆກໍຢ່າ. ຖ້າສົມມຸດວ່າຜູ້ໃດຜູ້ໜຶ່ງ ບໍ່ວ່າຍິງຫຼືຊາຍເນາະ ຖ້າສົມມຸດວ່າເຂົາເຮັດບໍ່ດີນະ ເປັນຫຍັງຄືບໍ່ເອົາໜ້າເຂົາອອກ ໜ້າອອກໄປເຈີແບບນີ້ ບໍ່ຈຳເປັນຊິໄປປິດບັງດອກພີ່ນ້ອງ. ບໍ່ວ່າຍິງບໍ່ວ່າຊາຍນະ ຜູ້ໃດເຮັດບໍ່ດີ ເປັນຫຍັງຄືເຊັນເຊີເຂົາ ບໍ່ຕ້ອງເຊັນເຊີພີ່ນ້ອງ. ພໍ່ແມ່ພີ່ນ້ອງເນາະ ມັນເປັນຄືຄວາມເຂົາວ່າອີ່ຫຼີບໍ່ ພໍ່ແມ່ພີ່ນ້ອງ ທາງເມືອງ ໂກງນີ້ ສຸຂຸມາ ແຂວງຈຳປາສັກເນາະ ຢູ່ທີ່ຊ່ອງ ຂ່າວນີ້ເດີພີ່ນ້ອງ ໜຸ່ມໄທມາທ່ຽວລາວແລ້ວອັດຄລິບລະບາຍ ໄປຟັງຄລິບນຳກັນ. ຈະມາແฉຄວາມຫຼ່ຽມແມ່ຄ້າຊາວລາວທີ່ຊ່ອງເຕົາຫູ. ຂ້ອຍຖາມອີກເທື່ອໜຶ່ງວ່າເຈົ້າຊິເອົາ 8,000 ອີ່ຫຼີບໍ່? ໝາສີແມ່ມັນ. ຄລິບນີ້ຈະມີຄຳຫຍາບໜ່ອຍນະຄັບ ຕ້ອງຂໍອະໄພ. ສູນມາ ເຫັນບໍ່ພີ່ນ້ອງ? ອັນດັບທີໜຶ່ງເລີຍເວີຍ ຢ່າຫາເດີນມາ ເປັນຫຍັງຄືບໍ່ເຊັນເຊີ ເປັນຫຍັງຄືບໍ່ເປີດເນາະ? ບໍ່ວ່າຍິງບໍ່ວ່າຊາຍ ຖ້າຜູ້ໃດເຮັດຜິດແລ້ວ ບໍ່ຕ້ອງໄປປິດບັງ ບັງມັນ ບັງໃບໜ້າເຂົາເຈົ້າເນາະ ບໍ່ຕ້ອງປິດບັງ ເຊັນເຊີ ລົບອອກພີ່ນ້ອງ ບໍ່ຕ້ອງເຊັນເຊີ. ເປີດເຜີຍໂລດ ຜູ້ໃດດີ ຜູ້ໃດຊົ່ວ ກໍຕ້ອງເປີດເຜີຍ. ອັນນັ້ນໃຫ້ເຂົາຮູ້ ໃຫ້ຊາວບ້ານຮັບຮູ້ ຊາວໂລກຮັບຮູ້ວ່າ ບັກນີ້ແຫຼະຊົ່ວ ອີນີ້ແຫຼະຊົ່ວ ຫັ້ນນະ. ບໍ່ຕ້ອງປິດບັງ ຜູ້ໃດດີກໍເປີດ ຜູ້ໃດບໍ່ດີກໍເປີດເນາະ ໃຫ້ເພິ່ນຮັບຮູ້ນຳ. ບໍ່ຈຳເປັນຊິໄປເຊັນເຊີດອກເດີ. ຝາກເຖິງຜູ້ລົງຄລິບເດີເນາະ ຖ້າຜິດຫູກໍຂໍໂທດຂໍອະໄພເນາະ. ຄົນດີເຮົາກໍຍ້ອງກໍຍໍ ເປີດໃບໜ້າໃຫ້ເຂົາເຫັນ ບໍ່ຕ້ອງເຊັນເຊີ. ຂໍໂທດເດີ ເວົ້າຜິດເດີ. ຄົນຊົ່ວກໍຕ້ອງເປີດເຜີຍ ນີ້ໄປເຊັນເຊີ ເຫັນບໍ່ພີ່ນ້ອງ? ເຊັນເຊີໄວ້ເຮັດຫຍັງ? ຄົນບໍ່ດີນະບໍ່ຕ້ອງເຊັນເຊີເນາະ ເປີດໂລດ ໃຫ້ຮັບຮູ້ ໃຫ້ສັງຄົມຮັບຮູ້ ໃຫ້ໂລກໂຊຊຽວຮັບຮູ້ວ່າ ໂອ້ ໜ້າຕາອີນີ້ແຫຼະມັນບໍ່ດີ ໜ້າຕາບັກນີ້ແຫຼະມັນບໍ່ດີ ທ້າວນີ້ແຫຼະ ນາງນີ້ ທ້າວ ກ ທ້າວ ຂ ເປີດໜ້າໂລດເນາະ. ເອົາ ສ່ຳນີ້ແຫຼະພີ່ນ້ອງ ຂໍໂທດຂໍອະໄພທີ່ເວົ້າຜິດຫູເດີ. ຢາກໃຫ້ເປີດເຜີຍຄວາມຊົ່ວຂອງມັນເນາະ ບໍ່ວ່າຍິງ ບໍ່ວ່າຊາຍ ບໍ່ວ່າທ່ານຍິງທ່ານຊາຍຫຍັງກໍຢ່າ ຖ້າຜູ້ໃດເຮັດດີ ເຮົາກໍເປີດໃບໜ້າໃຫ້ເຂົາເຫັນ ໃຫ້ພວກອອນລາຍທັງຫຼາຍເຫັນ ໂລກໂຊຊຽວທັງຫຼາຍເຫັນ. ພວກໃດ ຜູ້ຍິງຫຼືຜູ້ຊາຍກໍຢ່າ ຖ້າເຮັດຜິດຫຼືວ່າເຮັດຖືກເນາະ ເຮັດດີບໍ່ດີກໍຢ່າ ຕ້ອງເປີດເຜີຍເນາະ ບໍ່ຈຳເປັນຊິໄປເຊັນເຊີ. ຢາກໃຫ້ຄົນສັງຄົມນີ້ຮັບຮູ້ ທົ່ວໂລກນີ້ຮັບຮູ້ໄປເບິດຫັ້ນນະ ວ່າ ຜູ້ນີ້ລາວດີ ກໍຍ້ອງຍໍຊົມເຊີຍເນາະ ສັນລະເສີນລາວ ສົ່ງເສີມລາວ ເຖິງຊິບໍ່ມີເງິນມີຄຳສົ່ງເສີມ ກໍຢ່າ ສົ່ງເສີມດ້ວຍຈິດດ້ວຍໃຈເນາະ ຄອມເມັນນຳລາວຊີ້ນະ. ຖ້າຜູ້ໃດວ່າເຮັດບໍ່ດີຊີ້ກະ ເປີດເຜີຍໃຫ້ມັນເຫັນ ໃຫ້ເຂົາເຫັນເບິດນີ້ນະພີ່ນ້ອງ ຢາກໃຫ້ເຮັດແບບນັ້ນເນາະ. ໂອເຄ ບາຍບາຍ ໂຊກດີ.